ງານດອງບ້ານຂອງຂ້ອຍກະຕອນຄ່ຳກໍຈະຜູກແຂນເນາະ ຮີດຄອງ. ເອົາ ຈັດໄປພີ່ນ້ອງເອີຍ ເມົາແລ້ວຂໍຂຶ້ນເນາະ ກໍຄືສະບາຍຢູ່ລາວ ເຂົາບໍ່ນັບຖືກັນເດີພີ່ນ້ອງເດີ ເພາະວ່າກິນເຫຼົ້າເມົາສຸລາເນາະ ກໍຖືວ່າມ່ວນ. ແລ້ວກໍກັບມາຕໍ່ EP 2 ເນາະ ກໍຄືຜູກແຂນພີ່ນ້ອງເອີຍ ຍັງບໍ່ແລ້ວເນາະ ເພາະວ່າມັນເປັນຮີດປະເພນີຂອງ ສປປ ລາວເນາະ ບ້ານຂ້ອຍງ່າຍໆ ພີ່ນ້ອງເອີຍ ກໍຄືຜູກແຂນເຈົ້າບ່າວເຈົ້າສາວເດີພີ່ນ້ອງເດີເນາະ. ແລ້ວກໍເຈົ້າສາວກໍຄືຫຼານສາວຂອງຂ້ອຍເນາະ ໄປເອົາຜົວບ້ານຂະເໜນເນາະ ແລະ ມື້ອື່ນກໍຊິໄປສົ່ງນາງ ທີ່ວ່າບໍ່ໄດ້ໄປກໍຂໍໂທດຂໍອະໄພເດີພີ່ນ້ອງເດີ ເພາະວ່າບໍ່ມີເວລາຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ກໍຄືບໍ່ໄດ້ໄປຫັ້ນແຫຼະພີ່ນ້ອງເອີຍ ເພາະວ່າວຽກຢູ່ບ້ານນີ້ແດ່ເນາະ. ເອົາ ກໍກັບໄປຕໍ່ອີກ EP ຕໍ່ 9 ນີ້ເນາະພີ່ນ້ອງເນາະ ເພາະວ່າເຮົາຖ່າຍພາບເຕັມ ແລ້ວກໍເຮົາຕັດຕໍ່ແດ່ເນາະ ຖືວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງທຸກໆຄົນເນາະ ທີ່ວ່າຮັບຊົມ ແລ້ວກໍພາບບັນຍາກາດພາຍໃນຢູ່ບ້ານເນາະ ຄະນະບ້ານ ນາຍບ້ານ ປກສ ປກຊ ເນາະ ນາຍຮອກນາຍໂຮມເນາະພີ່ນ້ອງເນາະ ກໍຄືມາເວົ້າເລື່ອງຕົວນີ້ແຫຼະພີ່ນ້ອງເອີຍ ເລື່ອງຮີດຄອງນີ້ແຫຼະພີ່ນ້ອງເອີຍເນາະ. ບ້ານເຮົາສະບາຍ ຫຼັງຈາກທີ່ວ່າລຽບຮ້ອຍແລ້ວກະ ເຖົ້າກອກເຖົ້າແກ່ເນາະ ເຂົາເວົ້າລຽບຮ້ອຍ ຮີດຄອງປະເພນີຖືກຕ້ອງ ແລ້ວກະຕ້ອງໄດ້ກິນເຫຼົ້າເມົາສຸລາອີກແດ່ເນາະ ກໍຖືວ່າຈັດເຕັມເລີຍເນາະພີ່ນ້ອງເນາະ. ນີ້ກໍຍັງບໍ່ແລ້ວເດີພີ່ນ້ອງເດີ ເພາະວ່າຍັງລົມກັນຢູ່ເນາະ ທາງໃຜເຄີຍມາ ກໍຄືຕ້ອງມາລົມ ແລ້ວກໍເວົ້າກັນນຳເພື່ອນເຈົ້າສາວ ແລ້ວກໍ ເອົ້າ ຈັດເຕັມອີກຕໍ່ເນາະ ກໍຄືແຂກກຳລັງມາພີ່ນ້ອງເອີຍ ຕອນເຊົ້າເວລາ 7-8 ໂມງເນາະ ກໍຄືກຳລັງມາ ກຳລັງມາ ກຳລັງຫຼັ່ງໄຫຼມາເນາະພີ່ນ້ອງເນາະ. ນີ້ກໍກັບໄປຕໍ່ EP 3 ອີກ ປີນີ້ພີ່ນ້ອງເອີຍ ນີ້ຜູກແຂນຕອນຄ່ຳເນາະ ກໍຖືວ່າຈົບຄລິບເລີຍໂຕນີ້ເນາະ ແລ້ວກໍຫຼັ່ງໄຫຼກັນເຂົ້າມາຜູກແຂນ ທຸກໆຄົນໝົດບ້ານເນາະ ບໍ່ວ່າຈະເປັນແຂກທາງໃຕ້ທາງເໜືອ ກະມາຫຼິ້ນມາຮ່ວມໃນງານດອງນີ້ເນາະພີ່ນ້ອງເນາະ ກໍຖືວ່າມ່ວນຫຼາຍ. ຮີດຄອງປະເພນີລາວເຮົາບໍ່ມີການທີ່ວ່າຕີກັນ ຫຼືວ່າຜິດພາດກັນເນາະ ກໍຖືວ່າຖ້າຜູ້ໃດຫຼຸດລາມນີ້ກໍຖືວ່າຈະປັບໃໝເລີຍພີ່ນ້ອງເອີຍ ເປັນໂຕໝູໂຕຄວາຍ ແລ້ວກະເງິນຄຳລຳແກ້ວອີກເນາະ ຖືວ່າສະຫງົບທີ່ບ້ານຂອງເຮົາເນາະ ມີ ປກສ ປກຊ ທີ່ວ່າເລາະຍາມເບິ່ງດູແລເນາະ ທຸກໆທ່ານທີ່ມາຫຼິ້ນຢູ່ງານດອງນີ້ເນາະ ກໍຖືວ່າຮັກແພງກັນ ຄົນລາວຄົນມີນ້ຳໃຈເນາະພີ່ນ້ອງເນາະ. ເອົ້າ ເປັນຈັ່ງໃດກໍຮັກແພງກັນທຸກຜູ້ທຸກຄົນຫັ້ນແຫຼະ. ນີ້ຄືຫຼາຍຄົນເນາະ ທີ່ມາຜູກຂໍ້ຕໍ່ແຂນຫັ້ນແຫຼະພີ່ນ້ອງເອີຍເນາະ. ນີ້ເປັນຈັ່ງໃດກໍມາຮັບຊົມບັນຍາກາດເດີພີ່ນ້ອງເດີເນາະ. ບັນຍາກາດຕອນຄ່ຳເວລາ 6 ໂມງ 7 ໂມງເນາະ 7 ໂມງກາງຄືນເດີພີ່ນ້ອງເດີ ເພາະວ່າມັນເປັນຮີດຄອງປະເພນີຂອງລາວເຮົາເນາະ. ຫຼັງຈາກທີ່ວ່າຜູກແຂນລຽບຮ້ອຍແລ້ວກະ ເຈົ້າບ່າວເຈົ້າສາວກະຈະລອບລຳວົງສາມັກຄີເນາະພີ່ນ້ອງເນາະ ເປີດຕູ້ໄປນຳເນາະ ແລ້ວກະເຕັ້ນໄປພ້ອມອີກ ຖືວ່າສຸດຍອດຫຼາຍເນາະ. ເອົາ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງເດີເນາະ. ມືໃໝ່ ມືໃໝ່ ກະຈະເຮັດເຕັມທີ່ເລີຍພີ່ນ້ອງເອີຍເນາະ. ໂອກາດບໍ່ໄດ້ມີຫຼາຍ ດົນໆເທື່ອໜຶ່ງ ດົນໆເທື່ອໜຶ່ງລົງຄລິບເນາະ. ກະຕົວນີ້ແຫຼະພີ່ນ້ອງເອີຍເນາະ ວຽກຢູ່ເຮືອນເອງກະຍາກໆແດ່ໜ້ອຍໜຶ່ງ ເພາະວ່າເຮົາບໍ່ມີເວລາໄດ້ຖ່າຍເນາະ ຕ້ອງໄດ້ເສີບເບຍ ເສີບເຫຼົ້າ ເສີບອາຫານເນາະ ໃຫ້ທຸກໆທ່ານທີ່ມາຮ່ວມງານໃນມື້ນີ້ ກໍຖືວ່າ ຕ້ອນຮັບເປັນຢ່າງດີເດີພີ່ນ້ອງເດີເນາະ. ເພາະວ່າແຂກທາງໃຕ້ພາກເໜືອກະເຊີນຮັບຊົມ ແລ້ວກະມາຫຼິ້ນກິນດື່ມນຳກັນໄດ້ເນາະພີ່ນ້ອງເນາະ. ຫຼັງຈາກທີ່ກະຜູກແຂນນີ້ກະຈະປະມານເກືອບຊົ່ວໂມງພີ່ນ້ອງເອີຍເນາະ ເພາະວ່າຄົນຫຼາຍອີ່ຫຼີເນາະ ເປັນ 400-500 600-700 800 ຄົນເນາະ ມາຜູກຄໍຕໍ່ແຂນເບິດບ້ານພີ່ນ້ອງເອີຍ. ເພາະວ່າເອົາມາ ເຮົາຊິມາເວົ້າປະເດັນເບິດເມືອງເລີຍຊະເນາະ ບາງເທື່ອມີພີ່ນ້ອງຫຼາຍກະເຂົ້າມາຫຼັ່ງໄຫຼຫຼາຍພີ່ນ້ອງເອີຍ. ແລ້ວກະແຂກບ້ານອື່ນບ້ານອື່ນແດ່ເນາະ ແລ້ວກະຊິໄປເບິ່ງເຕັມ ອັນນ່າ ເຈົ້າບ່າວກັບເຈົ້າສາວເດີພີ່ນ້ອງເດີ. ນີ້ເຈົ້າສາວຢູ່ລຸ່ມພີ້ເນາະ ກໍຄືຈັບບໍ່ໄດ້ພີ່ນ້ອງເອີຍເນາະ ຍັງບໍ່ເຫັນເຕັມ ແລ້ວກະເບິ່ງຕໍ່ໆໄປຫັ້ນແຫຼະພີ່ນ້ອງເອີຍ ເພາະວ່າເຂົາບັງກັນຜູກແຂນພີ່ນ້ອງເນາະ. ກໍຖືວ່າເຈົ້າບ່າວກັນແນມກ້ອງຄືກັນເນາະພີ່ນ້ອງເນາະ ກໍຖືວ່າຂອບອົກຂອບໃຈເນາະ. ນີ້ເຈົ້າສາວນີ້ ເຫັນບໍ່ພີ່ນ້ອງ ນີ້ ເໝາະສົມກັນດີເນາະພີ່ນ້ອງເນາະ. ແລ້ວກະອ້າຍນ້ອງລູກຫຼານຫຼາຍໆຄົນກະມາຜູກຄໍຕໍ່ແຂນນີ້ເນາະພີ່ນ້ອງເອີຍ ຫຼັ່ງໄຫຼກັນເຂົ້າມາ ຫຼັ່ງໄຫຼກັນເຂົ້າມາເລີຍພີ່ນ້ອງເນາະ. ເອົ້າ ສຸດທ້າຍທ້າຍສຸດກະບໍ່ມີຫຍັງຫຼາຍເນາະ ກໍຄືຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ. ເອົ້າ ຂໍຂອບໃຈທຸກໆທ່ານເນາະ ແລ້ວກະຈະຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ ເພາະວ່າເຮົາບໍ່ມີເວລາແດ່ເນາະ ແລ້ວກະເຂົາໃກ້ຊິເລີກຜູກແຂນແລ້ວເນາະ ແລ້ວເຮົາກະຊິໄປເສີບເບຍເສີບອາຫານໃຫ້ທຸກໆທ່ານກິນເຂົ້າ.